ສະບາຍດີໝູ່ຄູ່ທາງເຟສບຸກ ແລະ ຢູທູບທຸກໆທ່ານ, ມາພົບກັບຊ່ອງຂອງເຮົາອີກເຊັ່ນເກົ່າເຊັ່ນເຄີຍເນາະ ມື້ນີ້ເນາະ ກໍຄືຊ່ອງ NW Channel. ມື້ນີ້ຊິພາໝູ່ຄູ່ມາກິນກ້ອຍຍໍຂາວກັບອັນນີ້ຄືເກົ່າ ກ້ອຍຍໍຂາວ ຍໍຂາວກັບເຫັດເຂັມ ລວກເຫັດເຂັມເນາະ. ແຕ່ວ່າເຮົາບໍ່ໄດ້ກ້ອຍ ບໍ່ໄດ້ຄົນ ເຮົາເຮັດເປັນແຈ່ວມາແລ້ວຊິມາລາດໃສ່ ລາດກິນໃຫ້ໝູ່ຄູ່ເບິ່ງ. ກ່ອນຊິໄປຮັບຊົມກໍຝາກໝູ່ຄູ່ກົດໄລ ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາ ເພື່ອຈະເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບໃໝ່ໆຕໍ່ໄປເນາະ. ນີ້ນະ ຜັກກັບກໍຈະມີຜັກຄາວທອງ ເຫັດ ແລ້ວກໍໝາກແຕງ ມີຫຍັງຫຼາຍ. ຄັນພ້ອມແລ້ວກໍມາກິນແບບຍົວໆນຳກັນເນາະ. ນີ້ນະ ເອົາ ແຈ່ວທີ່ເຮົາເຮັດໄວ້ ເປັນນ້ຳແຈ່ວທີ່ມີເຂົ້າຂົ້ວຫຍັງນຳ ເປັນນ້ຳລາດນີ້ແຫຼະ. ໃສ່ເລີຍ. ຄັນຊິວ່າເຮົາກໍກ້ອຍຍໍຫັ້ນແຫຼະ ກ້ອຍຍໍຂາວຫັ້ນແຫຼະ ນີ້ເດ້. ແຕ່ເຮົາບໍ່ໄດ້ຄົນນະ ຊື່ເຮົາເອົາມາເທໃສ່ເລີຍ ເທໃຫ້ໝູ່ຄູ່ໄດ້ເບິ່ງເລີຍເນາະ. ຄັນກົດໄລກົດແຊແລ້ວກໍມາແຊບໆນຳກັນເດີໝູ່ຄູ່ ສູ່ຄູ່ສູ່ຄົນ ແຊບນຳກັນເລີຍເນາະໝູ່ຄູ່ສູ່ຄົນເນາະ. ນີ້ ເຮົາຊິໃສ່ມືແດ່ ໃສ່ບ່ວງແດ່ເດີ. ນີ້ຍໍຂາວແບບເປັນແຜ່ນໆເລີຍນີ້ນະ ເປັນແຜ່ນແຊບໆເລີຍ. ຄົນກ່ອນ ອັນນີ້ມັນຊິບໍ່ເຂົ້າກັນແລ້ວ ມັນຊິແມ່ນໂພດ. ເຄັມໂພດເນາະ. ມາ ມາ ເດີ ເດີ ກິນນຳກັນເດີໝູ່ຄູ່ເດີ. ເນັ້ນໆເລີຍນີ້ ເນັ້ນໆເລີຍ. ສະແຕນບາຍຖ້າໄປວຽກຄືເກົ່າ. ດຽວມື້ນີ້ກິນ ໄປເລາະຕະຫຼາດແລ້ວເຮັດອັນນີ້ກິນແຊບໆເນາະ ກ່ອນຖ້າໄປວຽກ. ຄັນຜູ້ໃດຍັງໄດ້ຮັບຊົມຢູ່ກໍຝາກເດີ ກົດໄລກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາ ແລ້ວກໍມາກິນແຊບໆນຳກັນ. ນີ້ເຫັດເຂັມນີ້ ຍຳແຫຼະ ເຂົາຊິວ່າແລ້ວກໍເປັນແບບຍຳແບບກ້ອຍທົ່ວໄປ. ເປັນແຜ່ນແບບນີ້ເລີຍແຫຼະ. ຄັກ. ແจ๋ວໆ. ເປັນອາຫານເຊົ້າເດ້ນີ້ ໂອ້ໂຫ ເປັນອາຫານເຊົ້າ ກິນຜູ້ດຽວຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ຍໍຂາວ ຍໍງົວ. ຫຼາຍເຕີບເດ້. ກັບໝາກແຕງ. ບ່ວງບໍ່ຢາກຄັກນະ ໃສ່ມືເລີຍ. ນີ້ມັນເຫັດເຂັມ ເຫັດເຂັມປະສົມໝູຍໍຂາວເລີຍ. ສຸດຍອດ. ກັບຜັກຂາວທອງເຊັ່ນເຄີຍ ຂອງມັກ. ໂອ້ໂຫ ຍໍງົວ. ເປັນແຜ່ນແບບນີ້ເລີຍນີ້ ແຜ່ນໃຫຍ່ໆ ຊີ້ເລີຍ. ສຸດຍອດ. ເບິ່ງ ແໜ້ນເລີຍນີ້ ເດ້ງໆໆ ລວກພໍປະມານນີ້ ບໍ່ໄດ້ລວກຫຼາຍ ບໍ່ໄດ້ລວກໃຫ້ມັນອັນນັ້ນໂພດນະ ແຂງໂພດນະ. ຄົນໃສ່ກັນເລີຍ. ໂອ້ ນອງເລີຍເດ້ ເຂົາເຈົ້າມາຖອກດິນຂ້າງທາງ ຂ້າງຫ້ວຍ. ໂອ້ໂຫ ມາດິ ມາແຜ່ນບັກໃຫຍ່. ເນາະ ແຊບໆ ນຳກັນເດີໝູ່ຄູ່. ນີ້ ມາ ອີກຄຳແໜ້ນໆ ນີ້ ມາ. ກັບຜັກກາດຫອມ. ມາ ແຜ່ນຍໍ ແໜ້ນໆ ເລີຍນະ. ສຸດຍອດ ແຊບ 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 ພໍດີກິນເນາະ ກິນຜູ້ດຽວ ເຮັດຊ່ຳນີ້ພໍດີກິນເລີຍ. ນີ້ ຍໍຂາວກັບເຫັດເຂັມ. ມັນຈະແຜ່ນມັນຍາວໆ ແຜ່ນແບບນີ້ເລີຍ. ພາສາໄທເອີ້ນຫຍັງ ຜ້າຂີ້ຣິ້ວຫຍັງນະ ຜ້າເຊັດມືນະ ຜ້າແຜ່ມົນ ມັນກໍຄືຢູ່ເດ້ນະ ຫຼືວ່າ 30 ກີບບໍ ເຂົາເອີ້ນຫຍັງ ພາສາໄທນະ. ສຸດຍອດແລ້ວນະ. ແຊບສຸດ. ເບິດພໍດີ ໂອ້ໂຫ ທຸກຜູ້ທຸກຄົນ ແຊບນົວ. ກ້ຽງເລີຍ. ເອົ້າ ເບິດພໍດີ. ມາຮອດນີ້ກໍຂໍຂອບໃຈໝູ່ຄູ່ທີ່ຮັບຊົມຢູ່ຈົນຈົບຄລິບເນາະ. ກໍຝາກໝູ່ຄູ່ກົດໄລ້ ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາ. ມາເຈີກັນອີກໃນຄລິບໜ້າ ຫຼື EP ໜ້າ. ຂໍຂອບໃຈຫຼາຍໆ ສຳລັບທີ່ຮັບຊົມ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ.